ອ່ະ ພີ່ນ້ອງເອີຍເນາະ ທາງຜູ້ເປັນພໍ່ນ້ອງ ນ້ອງນ້ຳເຜິ້ງ ເພິ່ນກໍລົງມາເຫິງແລ້ວ ຢ້ານນ້ອງເພິ່ນໄຫ້ວ່າຊັ້ນ ເພາະວ່າບໍ່ເຫັນພໍ່ເພິ່ນກໍມັກໄຫ້ເນາະ. ອ່ະເນາະ ເອົາ ສະບາຍດີ ອັນ ປ້າລຸງອີກກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ ທັກທາຍສະບາຍດີ ບັນຍາກາດຕອນຊິຄ່ຳແລ້ວບາດນີ້ເນາະ ກໍເລັ່ງໆທຳເວລານຳພີ່ນ້ອງເອີຍ ທາງພວກເຮົາກໍຢ້ານດ່ານເພິ່ນປິດປະເນາະ ບໍ່ແມ່ນຫຍັງດອກພີ່ນ້ອງເອີຍ ແລະທີ່ນີ້ເນາະ ກໍໄດ້ໂອ້ລົມພີ່ນ້ອງເອີຍ ທາງພວກເຮົາ ແລະທາງພໍ່ນ້ອງນ້ຳເຜິ້ງເນາະ ໄດ້ຂຶ້ນໄປໂອ້ລົມກັບທ່ານໝໍ ໂດຍ ແລະເພິ່ນກໍຊີ້ແຈງບອກລະອຽດເນາະ ພີ່ນ້ອງເນາະ ກໍພູດຄຸຍກັນຫຼາຍຢ່າງ ໂດຍ ແລ້ວກໍເຮົາມີການມອບງົບເນາະ ມອບເງິນ ໂດຍ ໃນການປິ່ນປົວ ໂດຍ ເພິ່ນຖາມວ່າເຮົາມີກຳລັງສ່ຳໃດ ເພິ່ນວ່ານະ ພີ່ນ້ອງເອີຍເນາະ. ເພິ່ນກໍໃຈດີ ໃຈດີເດ້ພີ່ນ້ອງເອີຍ ທ່ານໝໍເພິ່ນກໍໄດ້ເນາະ. ໄດ້ຢູ່ 17 ລ້ານ 8 ແສນ ໄດ້ 17 ລ້ານ 8 ແສນ. ໂອ້ ໄດ້ 17 ລ້ານເນາະ 8 ແສນ. 17 ລ້ານກັບ 8 ແສນ ໂອເຄ ໂອເຄເນາະ ກໍເລີຍເຮົາຖອກມັດຈຳເນາະ ທັງໝົດທັງມວນເປັນເງິນກີບນັ້ນ 15 ລ້ານເນາະ ມອບໃຫ້ທາງໂຮງໝໍເພິ່ນ ແລ້ວກໍທາງໂຮງໝໍເພິ່ນຕອນນີ້ເພິ່ນກຳລັງຈົດເອົາລາຍລະອຽດ ແລ້ວກໍເອົາລູກເຈົ້າ ແລະເຈົ້ານີ້ເປັນຄົນປ່ວຍພາຍໃນເນາະ. ສ່ວນເງິນກີບເຮົາຊິເຂົ້າໄປເອົາມາໃຫ້ ເປັນເງິນປ່ວຍພາຍໃນ ແລະເພິ່ນກໍບອກລາຍລະອຽດຫຼາຍພີ່ນ້ອງເອີຍເນາະ ວ່າຄ່າຢູ່ຄ່າກິນຂຶ້ນນຳ ເພິ່ນເລີຍ ເພິ່ນເບິດເດີ ໂດຍ ເນາະ ໄລຍະໃນການຮັກສານີ້ ໂດຍ ຈັກຊິພໍບໍ່ພໍ ຄັນບໍ່ພໍເພິ່ນກໍຊິຊ່ອຍ ເພິ່ນເວົ້າຫັ້ນນະ ໂດຍ ເນາະ ຄັນບໍ່ໄດ້ຮັບການຮັກສານັ້ນ ລູກເຈົ້າອາດຈະເຖິງແກ່ຊີວິດໄດ້ ເພິ່ນວ່າ ພີ່ນ້ອງເອີຍ ເພິ່ນບໍ່ໃຫ້ເມືອເນາະ ໂດຍ ໄດ້ມາແລ້ວເພິ່ນຢາກຮັກສາວ່າຊັ້ນ ພີ່ນ້ອງເນາະ ໂດຍ ແຕ່ກະກ່ອນອື່ນກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ອັນ ຄືແພດໝໍເພິ່ນບອກເມື່ອກີ້ນີ້ແຫຼະເນາະ ໂດຍ ທາງພໍ່ເພິ່ນກໍຍິນຍອມແລ້ວ ພີ່ນ້ອງເອີຍ ເພິ່ນວ່າໜຶ່ງເນາະ ຖ້າຜ່າຕັດ ຖ້າລູກເນາະ ມີການແຊກຊ້ອນເນາະ ມີການຕິດເຊື້ອ ອາດຈະເຖິງແກ່ຊີວິດເນາະ ເພິ່ນກໍບໍ່ໃຫ້ຖືສາລາໂທດວ່າຊັ້ນຊະເນາະ ໂດຍ ເຈົ້າຊິວ່າແນວໃດຊະໂຕນີ້ເນາະ? ບໍ່ຕິບໍ່ຖາມຫຍັງດອກ ແຕ່ແລ້ວແຕ່ສຸດທ່ານໝໍ ຊ່ວຍໂອກາດໃຫ້ລູກນີ້ ພໍ່ນ້ຳເຜິ້ງນີ້ແຫຼະ ໂດຍ ໂດຍ ກັບນ້ອງນຸ່ງຊ່ອຍເຫຼືອ ດີກຳລັງໃຈແລ້ວ ໂດຍ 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 ກະເອົາເນາະ ກະໄດ້ຍິນແບບຊີ້ກະພວກເຮົາກະດີໃຈແລ້ວຊະ ພີ່ນ້ອງເອີຍເນາະ ເພາະວ່າເຮົາກະເປັນຢູ່ຜູ້ຊ່ອຍເນາະ ກະຢ້ານວ່າທາງຜູ້ເປັນພໍ່ ຢ້ານເອົາລູກເປັນຫັ້ນເປັນນີ້ມາ ແລ້ວຢ້ານຖືໂທດຖືເຄືອງພວກເຮົາຫັ້ນນະ ບໍ່ໄດ້ຕິບໍ່ໂທດຫຍັງດອກ ເປັນຫຍັງມາກະບໍ່ຕິບໍ່ຖາມດອກ ສຸດຄວາມສາມາດຂອງທ່ານໝໍດັອກເຕີຫວຽດນາມເຮົາເນາະ ໂດຍ ໂດຍ ຊ່ວຍອົບຮົມຂອງລູກພໍ່ນ້ຳເຜິ້ງນີ້ ກະມີກຳລັງໃຈແລ້ວດຽວນີ້ ແລະຕອນນີ້ນັ້ນຄືເຮົານັ້ນໂອນເງິນເຂົ້າບັນຊີທາງແພດໝໍເພິ່ນຮຽບຮ້ອຍແລ້ວເນາະ ໂດຍ ໂດຍ ທັງໝົດທັງມວນເຮົາໂອນນີ້ 16 ລ້ານ ໂດຍ ເນາະ ໄດ້ເປັນ 17 ລ້ານ 8 ແສນ ເພິ່ນວ່າເນາະ ໂດຍ ເປັນເງິນດົງ ໂດຍ 17 ລ້ານ 8 ແສນດົງ ໂດຍ 15 ລ້ານກີບເນາະ ແລະ 16 ລ້ານກີບ ເພາະວ່າເຮົາຊິໃຫ້ເຈົ້ານັ້ນ 1 ລ້ານ ໂດຍ ເດີ ເອົາໄວ້ຊື້ສະບູສາມັນຂອງເຈົ້າຫັ້ນແຫຼະເນາະ ຢາຊາຜົງຊາຜົວ ໂສ້ງເສື້ອແລະໃສ່ເນາະ ເພາະວ່າມັນບໍ່ໄດ້ຢູ່ມື້ສອງມື້ເດ້ພີ່ນ້ອງເອີຍເນາະ ມັນຢູ່ເປັນອາທິດອາທິດພຸ້ນແຫຼະ ເປັນເດືອນວ່າຊັ້ນເນາະ ກະຂຶ້ນຢູ່ນຳເພິ່ນເບິດ ເພິ່ນວ່າໃນວົງເງິນນີ້ເນາະ ໂດຍ ຢູ່ກິນນຳເພິ່ນວ່າຊັ້ນຊະເນາະ ພີ່ນ້ອງເອີຍ ທາງບ່າວບຸນເບິດປ່າເພິ່ນພໍດີຈ່າຍເບິດເລີຍເນາະ ເບິດເລີຍ 6 ລ້ານເນາະ 6 ລ້ານ ພີ່ນ້ອງເອີຍ ທາງບ່າວຈັນ 5 ລ້ານ ທາງບ່າວຊຽງ 5 ລ້ານ ໂດຍ ເນາະ ລວມເປັນ 16 ເນາະ ເອົາໃຫ້ເຈົ້າ 1 ລ້ານເດີ ໂດຍ ແລ້ວກໍ 6 ລ້ານນັ້ນແຫຼະ 6 ລ້ານແລ້ວກໍຍັງເຫຼືອອັນນີ້ເພື່ອ ແມ່ນ ຂ້ອຍກໍຄືກັນແຫຼະ ທັງໄປທັງມາເມື່ອກີ້ນີ້ແຫຼະເນາະ ດຽວຊິເມືອໄລ່ໃຫ້ແມ່ເພິ່ນຟັງຕ່າງຫາກຕົນນະ ແຕ່ວ່າຍອດລວມຄ່າມັດຈຳຕົວນີ້ນັ້ນ 5 ລ້ານ ແມ່ນ ລວມເປັນ 15 ລ້ານມັດຈຳເນາະ ຮຽບຮ້ອຍເນາະ ເຮົາຍັງລົມກັນຢູ່ ໂດຍ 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 ແລ້ວແຕ່ມີແຕ່ວ່າ ໃຫ້ແມ່ເພິ່ນ ໃຫ້ບອກແມ່ເພິ່ນເດີ ຢ້ານວ່າ ແມ່ເພິ່ນເປັນຫ່ວງ ເປັນຫ່ວງ ໄດ້ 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 ດຽວພວກເຮົາຊິເຂົ້າໄປ ແຈ້ງທາງແມ່ນ້ອງເພິ່ນອີກແລ້ວກັນເນາະ. ຄັນບໍ່ທັນມື້ນີ້ກໍໄດ້ ບໍ່ເປັນຫຍັງ. ໂດຍ ໂດຍ. ບໍ່ເປັນຫຍັງດອກ ແຕ່ວ່າຢ້ານລາວເປັນຫ່ວງ ຢ້ານລູກ ຢ້ານເມຍເປັນຫ່ວງລູກ. ນັ້ນແຫຼະ ທຳອົກທຳໃຈໃຫ້ແດ່ເຈົ້າກໍເດີ ໂດຍ ເນາະ ມີ ສູ້ໆ ພີ່ນ້ອງເນາະ. ເບິ່ງລູກນີ້ແຫຼະເນາະ ຢ່າປະເພິ່ນເດີ ຍາມຫຼັບຍາມນອນ ໂດຍ ຍາມຢູ່ຍາມກິນນະ ເບິ່ງ ລາວໄຫ້ແລ້ວ ໄຫ້ແລ້ວຕາເບິ່ງເນາະ ຕາເບິ່ງໄຫ້ແລ້ວ. ເອົາໃຫ້ອັນອ້າຍເພິ່ນຂຶ້ນໄປເດີ ຈັ່ງລົງມາເອົາເງິນສົດນຳລາວເດີ. ໂດຍ ຈັ່ງລົງມາເອົາເງິນ 1 ລ້ານ. ເພາະວ່າລາວກໍຊິໄປນຳ ລາວຊິໄປ. ໄດ້ແລ້ວບໍ່? ໄດ້ແລ້ວບໍ່ 1 ລ້ານ? ມາໃຫ້ລາວກ່ອນກໍໄດ້. ໂຕທີ່ວ່າ 1 ລ້ານ ມາໃຫ້ລາວກ່ອນກໍໄດ້. ໂດຍ ຈັກໜ້ອຍອ້າຍ ເພາະວ່າເຮົາຕ້ອງເຂົ້າໄປເອົາເງິນຢູ່ຫ້ອງພັກນຳເຂົາໄດ້ນີ້ ເພາະວ່າຕອນນີ້ເຂົາໂອນເງິນຕົວນີ້ໃຫ້. ຫຼືວ່າບໍ່ແລ້ວຈະໃຫ້ລາວລົງມາເອົາຢູ່ນີ້ກ່ອນແມ່ນບໍ່? ໄດ້ ໄດ້ ໄດ້ເດີ. ແລ້ວເຈົ້າຝາກໄວ້ນຳໃຜກໍໄດ້ເດີ ລາວລົງມາເອົາ. ເພາະເຮົາຊິຂຶ້ນໄປໃຫ້ເຂົາເອງ ເພາະມື້ອື່ນເຮົາຊິມາເອງຢູ່. ອໍ ໂອເຄ ໂອເຄ ສະບາຍ. ເວົ້າງ່າຍ ມື້ອື່ນ ມື້ອື່ນເພິ່ນຊິເອົາມາໃຫ້. ລູກລາວໄຫ້ແລ້ວ. ໂອ້ໂຫ ລູກລາວໄຫ້ເລີຍ. ໄຫ້ ເມື່ອກີ້ກໍຍັງໄຫ້. ໂອເຄ ໂອເຄ ໂດຍ ນີ້ເຮົາຈະເອົາຂຶ້ນໄປໃຫ້. ເອົາຝາກກັນໜ້ອຍໜຶ່ງ ຝາກຂອບມຸກຂອບໃຈທາງແມ່ພໍ່ໃຈດີເພິ່ນໃນພຸ້ນຊ່ອຍນີ້ແຫຼະເນາະ ທາງບ່າວຈັນນີ້ແມ່ວັນສຸລິເພັດເດີ ໂດຍ ກັບເອື້ອຍເມລີເນາະ. ແມ່ເຖົ້າໃຈດີເນາະ ໂດຍ ກັບບ່າວຈັນແດ່ ໂດຍ ກັບບ່າວບຸນ ກັບບ່າວ ບ່າວສຽງ ບ່າວສຽງເນາະ ຢູ່ດີມີແຮງເດີ ໄປຕະຫຼອດປອດໄພ ໄປຮອດທອດເທິງຮອດເຮືອນເດີ. ກະເນາະ ຄືອ້າຍກໍເປັນຫ່ວງຄືກັນນັ້ນແຫຼະ ຮັກແພງກັນນັ້ນແຫຼະ. ໂດຍ ໂດຍ ໂດຍ. ເອົາ ຂອບໃຈ ເນາະ ຂອບໃຈເດີເນາະ ພີ່ນ້ອງເນາະ ເອົາ ສູ້ໆ ອ້າຍເດີເນາະ ຂຶ້ນໄປເບິ່ງລູກຊະ. ດຽວພວກເຮົາເຄຍເອງທາງນີ້ນະເນາະ. ໂອ້ຍ ອ່ະ ສະພີ່ນ້ອງ ໂອ້ ມືດແທ້ບາດນີ້ ພາຍຸເຂົ້າໄດ໋ນີ້ພີ່ນ້ອງເອີຍເນາະ. ຕັດພາບລົງມາທາງພີ້ພີ່ນ້ອງເອີຍ ບາດນີ້ນີ້ ກະຊິໄດ້ໄປສົ່ງອ້າຍເພິ່ນຢູ່ຫໍພັກກ່ອນ. ອ້າຍເພິ່ນວ່າຕ້ອງໄດ້ອາໄສລົດເຮົາໄປກ່ອນວ່າຊັ້ນ. ເປັນຈັ່ງໃດລະບາດນີ້ພີ່ນ້ອງເອີຍເນາະ ພວກເຮົາກະຊິເດີນທາງກັບບ້ານມື້ນີ້ພີ່ນ້ອງເອີຍເນາະ. ວາງອີ່ຫຍັງໄວ້ຮຽບຮ້ອຍເນາະ ຈັດແຈງວຽກງານຮຽບຮ້ອຍ ແລ້ວກະມັນບໍ່ໄດ້ມີຫຍັງແລ້ວວ່າຊັ້ນຊະເນາະ ມີແຕ່ຂຶ້ນຢູ່ກັບແພດກັບໝໍເພິ່ນໝົດເລີຍ. 15 ລ້ານເດີພີ່ນ້ອງເດີເນາະ 15 ລ້ານ ຈົບເບິດເລີຍເນາະ. ແບບວ່າຢູ່ກິນນຳເພິ່ນເລີຍເນາະ ແພດໝໍເພິ່ນຊິຮັກສາສຸດຄວາມສາມາດວ່າຊັ້ນຊະພີ່ນ້ອງເອີຍ. ກະ 15 ລ້ານເນາະ ບ່າວຈັນມອບໃຫ້ທາງອັນ ມອບໃຫ້ທາງອັນວ່າອ້າຍເພິ່ນ 1 ລ້ານເນາະ ເປັນ 16 ລ້ານລອບນີ້ພີ່ນ້ອງເອີຍເນາະ. ເອົາ ໄປສົ່ງອ້າຍເພິ່ນເຂົ້າອັນນັ້ນກ່ອນເນາະ. ເອົາຂຶ້ນເລີຍ ຂຶ້ນເລີຍ. ເພິ່ນບໍ່ໄດ້ນອນຢູ່ແຖວນີ້ບໍ່ຊັ້ນ? ເພິ່ນຊິພາໄປບ້ານພັກເດ້. ສາມຄົນເລີຍເນາະ ພາຂຶ້ນລົດ ຂຶ້ນລົດ. ມັນບໍ່ເບິດ ຢູ່ນັ່ງໃນກໍໄດ້ ນັ່ງໃນກໍໄດ້ ໄປ ນີ້ ນັ່ງໃນ ເດີ ບ່າວບຸນ ຫຍັບເຂົ້າມາ ເອົາເອື້ອຍເພິ່ນເດ້ ສອງຄົນ. ເອື້ອຍເພິ່ນກໍເປັນເຄສທີ່ວ່າມາພ້ອມກັນພີ່ນ້ອງເອີຍເນາະ ມາຮັກສາຄືກັນ. ເອົາຂຶ້ນລົດ ຂຶ້ນລົດ. ເອົານັ່ງນອກບໍ່? ນັ່ງໃນແລ້ວ ນັ່ງໃນກໍໄດ້. ໂທດທີ ກໍມາແຕ່ວິລະເນາະ. ນີ້ສາມ ແມ່ຍິງສອງ ອ້າຍເພິ່ນ ອ້າຍຢູ່ທາງຫຼັງເພິ່ນ. ນີ້ໃບຂອງໃຜຊະ? ໃບອັນຂອງນ້ອງນັ້ນເພິ່ນນັ້ນແຫຼະ ເອກະສານນ້ອງນ້ຳເຜິ້ງ. ແຕ່ວ່າບໍ່ໄດ້ມີ ວ່າແລ້ວບໍ່ໃຊ່ດອກເນາະ. ເຮົາໜັກຈັບ ນີ້ ຟ້າວຢູ່. ແຕ່ລະເຮົາຕ້ອງອອກທາງໃດນີ້ເນາະ? ນີ້ ລາວຖ່າຍໜ້າປະຕູພຸ້ນ. ໄປ ບາດນີ້ພີ່ນ້ອງເອີຍເນາະ ພາກັນເດີນທາງກັບ. ກ່ອນຊິກັບກໍໄປສົ່ງທາງເອື້ອຍເພິ່ນຫາໝ່ອງພັກໝ່ອງນອນກ່ອນເນາະ. ໃສລະ ເບິ່ງເດີ ແນມກົ້ນເອົາເດີ. ລ້ຽວ ລ້ຽວມັນບໍ່ທັນບາດນີ້. ໄດ້ຢູ່ຕິ ໄດ້ຢູ່ຕິ ໄດ້ບໍ່? ໄດ້ແລ້ວເນາະ. ທາງສາວເພິ່ນເດ້ ໃສເພິ່ນນັດມື້ໃດຜ່າຕັດ? ບໍ່ຮູ້ເນາະ. ອໍ ມີອັນ ເພິ່ນອັນນັ້ນບໍ່ ເພິ່ນເອີ້ນຫຼາຍບໍ່? ໜັກຢູ່ເນາະ. ເບິ່ງເດີ ເບິ່ງເດີ ເບິ່ງແວ່ນຕາກ່ອນ. ອຶບ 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 ອຶບ. ເນາະ ອັນນີ້ເປັນບ້ານພັກເນາະ. ພາເຂົ້າໄປຈ່າຍເງິນດີກວ່າ. ອ້າຍ ອັນນີ້ເອີ້ນວ່າແນວໃດນີ້? ຂຽນວ່າແນວໃດນີ້? ຍາຫຍີ່ບ້ານພັກອ້າຍ. ຍາຫຍີ່ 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 ງໍ ງໍ ຍາ ຍາຫຍີ່ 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 ຍາຫຍີ່ບ້ານພັກ ຍາຫຍີ່ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາເບິດແລ້ວບໍ່ ອັນເຂົ້າຂອງອ້າຍ? ຜູ້ໃດອັນເປັນຜູ້ປ່ວຍນີ້? ຜູ້ນີ້ບໍ່? ໂອ້ ມາຈາກອັນວິລະພຸ້ນເນາະ. ເອົາ ພີ່ນ້ອງເອີຍ ຂໍໃຫ້ມີຄວາມໂຊກດີເດີເດີເນາະ. ທາງພວກເຮົາຂໍໂຕກັບກ່ອນ ດຽວຊິມາໃໝ່ ປະມານອີກສອງມື້ສາມມື້ຊິມາເບິ່ງນ້ອງເພິ່ນໃໝ່. ມີແຕ່ຈ່າຍເງິນເພິ່ນເບິດແລ້ວເນາະ ມັດຈຳໄວ້ແລ້ວ ເພິ່ນຮັບເອົາແລ້ວ ພີ່ນ້ອງເອີຍເນາະ. ຄືນໜຶ່ງເທົ່າໃດນີ້ ຢູ່ນີ້? ເຮົາຊິເຂົ້າໄປຖາມ ບໍ່ເກີນ 200,000 ນະຄັບ. ເບິດບັນຊີໃຫ້ລາວມາຕອນ ບັນຊີເນັດຂອງລາວ. ໂອ້ ມີຮ້ານກັບຄົງກັບເຂົ້າຮຽບຮ້ອຍເດ້. ຖ້າສົມມຸດວ່າເຮົາມານອນນີ້ກໍເນາະ ຈື່ໄວ້ເດີ. ໂອ້ຍ ແຕ່ບໍ່ຈື່ດອກ ເບິ່ງຄັກແລ້ວນີ້ ພີ່ນ້ອງເອີຍ. ມີແຕ່ບັນຫາທີ່ຕໍ່ໄປນີ້ຄື ໃຫ້ອ້າຍເພິ່ນປັກໝຸດເນາະ ປັກໝຸດ GPS ເມືອດ່ານ. ຈັກແນວໃດ ເຮັດຈະໄດ້ຢູ່ບໍ່? ວ່າແລ້ວ ຄືມັນຕ້ອງເຕີມໃຫ້ໄດ້ເດ້. ຕ້ອງ ເບິດກາງທາງຫັ້ນ ຕາຍແລ້ວເດ້ຊຸມເຮົາ. ບໍ່ ຄຳເບິດກາງທາງ ວິດໂຕອັນຊ່ວງໂຄ້ງນັ້ນໄປໄດ້ຢູ່. ໄດ້ຢູ່ ມັນຫາກຍາກຢູ່ໃດ໋. ວິດໂຕອັນ ບໍ່ ບໍ່ ຢ່າເວົ້າ ຢ່າເວົ້າ ເຮົາຕ້ອງພຽມພ້ອມໄວ້ໂລດ. ຂ້ອຍເບິ່ງນີ້ ຕ້ອງໃຫ້ລາວເຕີມນິດໃຫ້ຄັກໆເລີຍ ບໍ່ສຽງເອີຍ. ແລ້ວມາແຕ່ທີ່ນີ້ອອກມາແລ້ວເປັນໄປໄດ້. ໂອ້ ຫ້ອງລະ 300,000 ເດ້ພີ່ນ້ອງ. ແພງເນາະ ແພງຢູ່ເດີ ແຕ່ວ່າມັນເປັນຫ້ອງອັນນັ້ນແຫຼະ ຄ່ອນຂ້າງຈະດີຢູ່ ເປັນຄອນໂດເດ້ພີ່ນ້ອງນະ. ລາວເປັນກ້ອນຊີດໃນທ້ອງ ພີ່ນ້ອງເອີຍ ເພິ່ນ ລາວວ່າຄ່າໃຊ້ຈ່າຍປະມານ 30 ລ້ານ. ປາດໂທ້ ອັນນັ້ນກໍໄດ້ເປັນກຳລັງໃຈໃຫ້ລາວ ພີ່ນ້ອງເອີຍເນາະ ຢູ່ວິລະ ເອື້ອຍເພິ່ນກໍໄດ້ ຖືວ່າຂຶ້ນເຮືອລຳດຽວມາພ້ອມກັນມື້ນີ້ ພີ່ນ້ອງເອີຍເນາະ. ນ້ອງເພິ່ນນີ້ ເຕີມເງິນລະ ເຕີມແລ້ວເນາະ ນ້ອງເພິ່ນນີ້ ນ້ອງນ້ຳເຜິ້ງນີ້ ພີ່ນ້ອງເອີຍເນາະ ກະເພິ່ນຊ່ອຍເປັນພິເສດເນາະ ແພດໝໍເພິ່ນ ກະໃນງົບ ວົງເງິນຢູ່ 15 ລ້ານ ພີ່ນ້ອງເອີຍເນາະ 15 ລ້ານກີບ ກະເປັນເງິນດົງກະປະມານ 16 ລ້ານກວ່າໜ້ອຍໆເນາະ. ແລະທີ່ນີ້ກະເພິ່ນວ່າ ເຮົາໄດ້ໂອ້ລົມນຳເພິ່ນກະດົນເຕີບເດ້ພີ່ນ້ອງເອີຍ ນຳທ່ານໝໍໃຫຍ່ເພິ່ນເນາະ ເປັນເຈົ້າຂອງໂຮງໝໍວ່າຊັ້ນຊະ. ເພິ່ນວ່າຊິໃຫ້ສິດພິເສດນ້ອງເພິ່ນເນາະ ກິນເຂົ້າເນາະ ເຂົ້ານຳເພິ່ນ ຢູ່ກິນນຳເພິ່ນນັ້ນແຫຼະເນາະ ຢູ່ທຳການຮັກສາ ຊິມີຈັກມື້ຈັກມື້ກໍຢູ່ໃນວົງເງິນນີ້ ເພິ່ນວ່າ ພີ່ນ້ອງເອີຍເນາະ. ກໍເອົາຕິດຕາມເບິ່ງແລ້ວກັນ ພີ່ນ້ອງເອີຍເນາະ. ມື້ນີ້ທາງພວກເຮົາກໍມາສົ່ງຮຽບຮ້ອຍເນາະ ກໍຊິທະຍອຍກັບກ່ອນ. ມີແຕ່ໃຫ້ປະສານທາງແພດໝໍເພິ່ນ ເພາະວ່າຢູ່ກໍບໍ່ໄດ້ຊ່ອຍຫຍັງເພິ່ນ ພີ່ນ້ອງເອີຍເນາະ. ອ້ ເປັນຄ້າຍໆກັບຝັ່ງໄທເລີຍເນາະນີ້ ຄ້າຍກັບຝັ່ງໄທເລີຍເນາະ. ເອົາ ໄປລະ ກັບ. ປາດໂທ້ ລົດຈັກຍາງຫຼາຍແທ້ນີ້ພີ່ນ້ອງເອີຍ. ໄປເຊັກໄປເຊັກໄປດີໄດ໋ ເຊັດ ເຫັນບໍ່ນີ້ ອຶບ ຕາຍລົດຄັກບາດນີ້ ຕາຍຄັກຂ້ອຍບາດນີ້ ເຮັດ ເຫັນບໍ່ ຕ້ອງໃນນີ້ແລ້ວອາຈານເອີຍ. ຊ້າບໍ່ໄດ້ເນາະ. ເປັນແບບນີ້ແລ້ວ. ໂອ້ ຮູ້ຈັກຄົນຈັກ ໂອ້ ພີ່ນ້ອງເອີຍເນາະ ຂ້ອຍເຮັດນຳບໍ່ໄຫວເດີແບບນີ້. ເວລາເພິ່ນເມືອຂັບບ້ານເຮົານີ້ແຊະຈຸກ ເນາະ ຈຸກໄປນະ. ຄວາມຄຸ້ນເຄີຍເດ້. ແຕ່ວ່າມັນເປັນອັນນັ້ນຢູ່ ແຕ່ວ່າເປັນໃນເມືອງເດ້ພີ່ນ້ອງເອີຍເນາະ. ຫຼາຍຢູ່ ໂອ້ ແຕ່ວ່າມັນຊິທຳໃຫ້ຜິດກັນ. ແຕ່ວ່າພວກເພິ່ນບໍ່ຖືກັນເນາະ ໄຄຢູ່ ມີແຕ່ວ່າພະຍາຍາມບໍ່ໃຫ້ເກີດອຸບັດເຫດພໍ ພີ່ນ້ອງເອີຍ. ຕອນນີ້ກະເຂົ້າສູ່ ລ້ຽວຂວາ ທາງ ການເດີນທາງເດີພີ່ນ້ອງເນາະ. ເປັນເມືອງເກົ່າເພິ່ນເວົ້າເນາະ ເຫັນຄອມເມັນ ເຫັນປ້າລຸງຄອມເມັນມາ ເປັນເມືອງຫຼວງເກົ່າເນາະ ເມືອງເວ ພີ່ນ້ອງເອີຍ ເພິ່ນເອີ້ນເນາະ ເວ. ແຕ່ກ່ອນນີ້ເປັນເມືອງຫຼວງເນາະ ຢູ່ຕອນກາງຂອງປະເທດຫວຽດນາມ ພີ່ນ້ອງເອີຍເນາະ ຕອນກາງຂອງປະເທດຫວຽດ. ເປັນເມືອງຫຼວງເກົ່າ. ອີກ 600 ເມດ ເມື່ອເຖິງວົງວຽນ ໃຊ້ທາງອອກທີ 2. ມີອັນນ່າ ຊິຣິເດີພີ່ນ້ອງເອີຍ ຊິຣິເປັນຂອງໄທຄືເກົ່າເດີ. ຂອບຄຸນຂອບໃຈຍາຍຊິຣິຫຼາຍໆ ຊິໄດ້ເມືອນຳກັນເດີມື້ນີ້. ກະນີ້ແຫຼະ ປູກຝັງມອບໝາຍເນາະ ຝາກກັນ ຝາກນ້ອງເພິ່ນກັບພໍ່ເນາະ ໄວ້ກັບແພດກັບໝໍຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຄຸຍຕົກລົງກັນຮຽບຮ້ອຍແລ້ວ ກະມີແຕ່ບໍ່ມີຫຍັງ ບາດນີ້ມີແຕ່ລໍການຜ່າຕັດເນາະ. ກັບພວກເຮົາກະຈັກຢູ່ກະຊ່ອຍຫຍັງເພິ່ນບໍ່ໄດ້ນະພີ່ນ້ອງເອີຍ ກະເລີຍເມືອແລ່ນວຽກແລ່ນງານທາງນັ້ນກ່ອນ. ມີແຕ່ຕິດຕາມໃຫ້ທາງແພດໝໍເພິ່ນສົ່ງອາການເນາະ ແລ້ວກະຄວາມພ້ອມ ມື້ເພິ່ນພຸ້ນແຫຼະພີ່ນ້ອງ ຜ່າຕັດພຸ້ນແຫຼະ ຈັ່ງຊິຂຶ້ນມາໃໝ່ເນາະ. ປ້າ ລົດຫຼາຍແທ້ນີ້ ເຊັກຢ່າງດຽວໄດ໋. ເຮີ້ຍ ຈະເບິ່ງ ເຮີ້ຍ ເຫັນບໍ່ ເຫັນບໍ່? ໂອ້ ອອກຈາກວົງວຽນ ເຮັດ ມັນຊິອອກແລ້ວບັດນີ້ ບໍ່ໄດ້ໄຟແດງເນາະ. ຂ້ອຍເຫັນຫຼາຍຢູ່ນີ້ເນາະ ຂ້ອຍເຫັນຫຼາຍ ອີກ 400 ເມດ ຂ້ອຍເຫັນຢູ່ນຳຄລິບນະ. ໄປຕໍ່ອີກ 1.5 ກິໂລເມດ. ໂອ້ ແລ່ນກັນເປັນຝານເລີຍໄດ໋. ໝູນໄປເລີຍເນາະ. ໂອ້ ແຕ່ວ່າໄປໄດ້ເສີຍອະ ລະບົບເພິ່ນເຄີຍແບບນີ້ເນາະ. ຊິນເຄີຍເດ້ ແຕ່ມັນກໍມີບັດພາດ ມີ ແມ່ນ ມັນກໍຕ້ອງພາດຢູ່ແລ້ວລະ. ແມ່ນ ຕ້ອງມີພີ່ນ້ອງເອີຍ. ຄ່ຳເນາະພີ່ນ້ອງເນາະ ລົດລາງຍານພາຫະນະ ໃຄແຕ່ວ່າເພິ່ນໄປຂົວຄືກັນກັບຝັ່ງເຮົາເດີພີ່ນ້ອງເດີເນາະ. ເດີນຂົວໄປຂົວມາຊ້າຍຄືກັນເນາະ ລະບົບເພິ່ນຜ່ານແລ້ວ ບັດນີ້ບໍ່ຕ້ອງໃຫ້ໃຜຕົວະເລີຍພີ່ນ້ອງເອີຍເນາະ. ມາຝັ່ງຫວຽດນາມເນາະ ຄັ້ງແລກໃນຊີວິດພີ່ນ້ອງເອີຍເນາະ. ເປັນຈັ່ງໃດ ເວົ້າສຽງຄືງຽບແທ້ເນາະ? ຄືຢູ່ ຄືຢູ່ ຄືຢູ່ບໍ່? ຄືຢູ່. ໃຫ້ມາຮອບໜ້າຊິມາຢູ່ບໍ່? ຈັ່ງວ່າເດີ. ໂອ້ຍ ຂ້ອຍວ່າບຸນມັນປ່ານີ້ ຂ້ອຍວ່າຢ້ານບໍ່ມາແລ້ວຮອບໜ້າ ຂ້ອຍເບິ່ງຄັກແລ້ວ. ຂ້ອຍບອກຕົງໂລດ ວ່າລາວມານຳກັນແລ້ວເນາະ. ແຕ່ວ່າເຮົາເບິ່ງເດີເນາະ ຢ້ານນ້ອງເພິ່ນຈັກຊິຕິດເຄັດ ມັນຜ່າຕັດມື້ໃດຍັງບໍ່ຮູ້. ແມ່ນ ເຮົາກໍຕ້ອງຕິດຕາມນຳກັນຈົນມັນແລ້ວມັນທົ່ວພຸ້ນແຫຼະ ໄດ້ຊ່ອຍນ້ອງເພິ່ນນີ້ເດ້ເນາະ. ເຮັດຈັ່ງໃດຊະພີ່ນ້ອງ ເພາະວ່າເບິ່ງຂ້ອຍນີ້ ເພາະວ່າມີເຄັດຢູ່ບ້ານຊ້ຳ ວັນທີ 22 ນີ້ຈະໄດ້ເມືອ. ກໍຕິດຕາມເບິ່ງແລ້ວ ມັນກໍບໍ່ມີຫຍັງດອກ ມັນມອບໃຫ້ເພິ່ນເບິດເດ້. ນຳແພດນຳໝໍແລ້ວເນາະ. ແມ່ນ ມັນຢູ່ໃນຫັ້ນເບິດ ໃນວົງເງິນ 15 ລ້ານຫັ້ນພີ່ນ້ອງເນາະ ຄ່າຢູ່ຄ່າກິນ ຄ່າຫຼັບຄ່ານອນເພິ່ນວ່າເນາະ. ແພດໝໍເພິ່ນກໍຊ່ອຍພີ່ນ້ອງເອີຍ ລາວກໍເຫັນວ່າຄອບຄົວເພິ່ນກໍທຸກຍາກຊີ້ນະເນາະ ເພິ່ນກໍໃຫ້ສິດພິເສດຢູ່ເນາະ. ເວົ້າກັນແບບງ່າຍໆເລີຍເນາະ ເຮົາມີເງິນສ່ຳໃດເພິ່ນວ່າ ກໍເລີຍສະເໜີເພິ່ນໄປວ່າປະມານ 15 ນີ້ແຫຼະວ່າພີ່ນ້ອງເອີຍເນາະ ເພື່ອຈ່າຍຄ່າລົດຄ່າລາງນັ້ນອີກເດ້ນີ້ ຈ່າຍຄ່າລົດ ເພິ່ນວ່າໂຮງໝໍເພິ່ນມາສົ່ງກໍ 4 ລ້ານເດ້ນີ້ເນາະ. ມ່ນ ຍັງບໍ່ໄດ້ຈ່າຍເພິ່ນເດ້ພີ່ນ້ອງ. ຈັ່ງວ່າກັນ ຜູ້ໃດເມືອພຸ້ນແຫຼະ. ເມືອຮອດພຸ້ນແຫຼະພີ່ນ້ອງ ຈັ່ງຊິໂອນໃຫ້ເພິ່ນຕົວນັ້ນເນາະ. ເປັນ 19 ແລ້ວເດ້ນີ້ 19 ແລ້ວກໍ 20 ທັງເອົາໃຫ້ພໍ່ລາວອີກເນາະ. ແລ້ວກໍບໍ່ໄດ້ລວມທັງເດີນທາງມາມື້ນີ້ອີກພີ່ນ້ອງເອີຍເນາະ. ດຽວວັນຈັນຊິໄດ້ລົບອອກອີກຕື່ມເນາະ ຄ່າທຳນຽມເບື້ອງຕົ້ນນັ້ນແຫຼະເນາະ. ທາງບໍ່ຊຽງເພິ່ນກໍຈ່າຍໄປ 550,000 ດົງເນາະ. ອໍ ລົດມໍເຕີໄຊຫຼາຍເດ້ພີ່ນ້ອງເອີຍເນາະ. ເດືອດຢູ່ເດ້ ເດືອດ ເດືອດ ເດືອດ. ໂອ້ ນີ້ ລົດຈັກ ມີເນາະ ອັນນັ້ນຢູ່ ແຕ່ວ່າເພິ່ນໄປຜ່ານກັນຄືເກົ່າເນາະ. ມີໄຟແດງ ແຕ່ວ່າ ຄັນນີ້ກໍສອດມາ ໂອ້ ສອດກັນມາຢູ່ ລະວັງນະເຈົ້າ ລະວັງນີ້ເດ້. ໂອ້ ບີບແຕຣ ແຕຣ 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 ແຕຣໂຄະ. ມັນເປັນຊ່ວງເພິ່ນເລີກວຽກເດ້ ເນາະ ເປັນຊ່ວງລົດຜ່ານກັນພີ່ນ້ອງເອີຍ. ເອົ້າ ຝົນຕົກຈັກນີ້ເນາະ. ນີ້ ອັນນີ້ແມ່ນ້ຳຫອມເພິ່ນວ່າເນາະ. ແມ່ນ້ຳຫອມ ແມ່ນ້ຳຫອມ. ໄປເບິ່ງໃນອັນນັ້ນກີ້ນີ້ ອັນນັ້ນເບິ່ງໃນ GPS ເນາະ. ແມ່ນ້ຳຫອມ ນີ້ພີ່ນ້ອງ. ໂອ້ ໃຫ້ເພິ່ນເບິ່ງນຳຊຽງເອີຍ. ເອີ ໂອ້ ງາມ ງາມເນາະ. ຍາມຄ່ຳຍາມແລງເນາະ. ເປັນອັນນ່າ ໂອ້ ພີ່ນ້ອງ ແບບວ່າໝ່ອງທ່ອງທ່ຽວເນາະ. ແມ່ນ ມີເຮືອ ພາລູກພາເຕົ້າມາຫຼິ້ນພີ່ນ້ອງເອີຍ ຄັກອັນນີ້ເນາະ. ມີເຮືອມີຫຍັງເລີຍ. ອໍ ເປັນສະຖານທີ່ທ່ອງທ່ຽວໝ່ອງໜຶ່ງ ທີ່ທ່ອງທ່ຽວ. ອີກ 200 ເມດ ລ້ຽວຊ້າຍ. ຮູ້ແລ້ວບາດນີ້ ຮູ້ທາງເມືອແລ້ວບາດນີ້ເນາະ. ເຮົາກໍໄປສົ່ງພີ່ນ້ອງເອີຍເນາະ. ເຮົາໄປສົ່ງໃຫ້ວິດນີ້. ເອີ ລ້ຽວຊ້າຍ. ລົດ ໂອ້ ມໍເຕີໄຊ ລົດຈັກເລືອດນີ້ ນີ້ ເປັນປະເທດອັນດັບໜຶ່ງເດ້ພີ່ນ້ອງເດ້ ຂີ່ມໍເຕີໄຊຫຼາຍກວ່າໝູ່ໃນ ນີ້ນະ ໂລກ. ໄປຕໍ່ອີກ 1.5 ກິໂລເມດ. ເພາະເປັນນີ້ມີຄິວລົດເມນີ້ເນາະ. ລົດຈັກພີ່ນ້ອງເອີຍ. ເອີ ຫວຽດນາມເດີເນາະ. ຫວຽດພີ່ນ້ອງ ພີ່ນ້ອງ ເປັນປ່ຽງຢູ່ເນາະ. ເນາະ ອັນນີ້ເປັນຄິວລົດເມເນາະ. ເຮົາໄປສົ່ງອັນນີ້ ເຮົາສົ່ງໃຫ້ວິດອັນນ່າ ວົງວຽນ. ສົ່ງໃຫ້ວິດວົງວຽນ ມັນຈັ່ງເຮົາມີແຕ່ຕົງເມືອຢ່າງດຽວບາດນີ້. ເອັດ ລະວັງເດີຄັນນີ້ ສອດມາໂລດໄດ໋ຫະ. ໂອ້ ຢາກໄດ້ໝວກກັນນັອກເພິ່ນເດ້ເນາະ. ເທບພອນໄຊມາລົງບໍ່ເຮີ້ຍນີ້? ເກັບແລ້ວ ແມ່ນບໍ່? ອັນນີ້ GPS ຢູ່ ບໍ່ຕ້ອງຫ່ວງພີ່ນ້ອງ. ອັນນີ້ປືນໃຫຍ່ພີ່ນ້ອງເອີຍເນາະ ປືນໃໝ່ ໄອ້ປືນໃຫຍ່ສະໄໝສົງຄາມພຸ້ນນີ້ເນາະ. ແຕ່ວ່າເບິ່ງຜູ້ຊາຍເບິ່ງຜູ້ຍິງນີ້ເບິ່ງບໍ່ອອກເລີຍພີ່ນ້ອງເອີຍເນາະ ຈັກຂີ້ຮ້າຍຈັກງາມເດີ ເນາະ ເພາະວ່າເພິ່ນຄຸມເບິດເນາະ ໜ້າຕາເພິ່ນໃສ່ ເກົ່າ ໆ ແມສໃສ່ອັນນັ້ນເບິດເລີຍເນາະ ບໍ່ເຫັນພີ່ນ້ອງ. ອັນນີ້ເຫັນບໍ່ ຊົງເສື້ອເພິ່ນໃສ່ບໍ່ໄດ້ຄືບ້ານເຮົາເດ້ເນາະ. ໃຊ່ ໂດຍອ້າຍລາວແຫຼະ ບໍ່ໄດ້ບອກຊ້ຳເນາະ. ເອີຍ ລາວຕາມຫຼັງ ຕົງໄປເລີຍ. ໂອ້ ລາວຈັກອັນນັ້ນບໍ່ ດຽວສົ່ງບອກລາວກໍໄດ້. ມາ ດຽວ ບໍ່ ຄ່ອຍໂຊນີ້ກໍໄດ້ ດຽວແລ່ນມາໄດ້ຊິບອກລາວນັ້ນກໍໄດ້. ມາແລ້ວ ມາແລ້ວ ມາ ມາ. ໄດ້ແລ້ວมั้ງເນາະ. ບີບເລີຍ ຂຶ້ນບີບໄດ້ເລີຍ ໄດ້ ໄດ້. ໂອ້ ຕັດຜົມອີກຢູ່ນີ້ເນາະ ຜົມຟຣີບໍ່? ຕັດຜົມ ລະບົບແຕ່ຢ່າງດຽວເນາະ. ອ່ະ ມີແຕ່ວ່າ ນີ້ລາວບີບນະ ເປີດບອກລາວດ້ວຍ ອີກຈັກໜ້ອຍກັນເນາະ. ນີ້ໄດ ປີ້ນຊ່ອງ ຊື່ເລີຍ ຊື່ເລີຍເນາະ ຊື່ເລີຍຂອງຄຸນ. ໂອເຄ ເຈົ້າບໍ່ຕ້ອງແລ່ນເສັ້ນນີ້ນະ. ເຈົ້າຍັງບໍ່ໄດ້ຈ່າຍເງິນຄ່າລົດ ເອົາຊັ້ນໄວ້ ດຽວເຮົາໂອນໃຫ້ເດີ. ໂດຍ ໂອເຄ ໂອເຄ. ບໍ່ໜ້າດ່າເຮົາຕາຍເລີຍ. ດຽວຊັ້ນໄວ້ຊິໂອນເລີຍ ເມືອຮອດນີ້. ໂດຍ ໂດຍ ໂດຍ. ເອີ ບໍ່ເປັນຫຍັງ. ຢ້ານເຮົາລືມ ເຮົາກໍຢ້ານເຮົາລືມ. ໄດ້ ໄດ້ ບອກລາວແລ້ວ. ໄດ້ແລ້ວ ໄດ້ແລ້ວບັດນີ້. ຊື່ໆ ແລ້ວຈະລ້ຽວຂວາເດີ. ໂອເຄ ຂອບໃຈຫຼາຍໆ ຂອບໃຈເດີ. ເອີ ດຽວເຈີກັນໃໝ່. ເນາະ ຫັ້ນລະ ມີຫຍັງທັກຫາໄດ້ເດີ. ໂດຍ ໂດຍ ຂີ່ຊື່ເລີຍເດີ. ໂດຍ ໄປ ລະວັງເດີ. ລົດຫຼາຍເດ້ພີ່ນ້ອງເອີຍ. ໂອ້ ເນາະ ຊິ່ງຂະໜາດ. ໄປ ບີບແມ່. ເຈີບກະເຈີບອີ່ຫຼີເນາະ. ເອີຍ ເຈີບ ເອີຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ຄລິບນີ້ກະເປັນຄລິບ ອີກ 400 ເມດ ລ້ຽວຂວາ. ມີແຕ່ຜູ້ໃດ ພົບເຈີກັນຕາມຖະໜົນຫົນທາງ ພົບພໍ້ຫຍັງດຽວຊິເກັບຖ່າຍທຳໃຫ້ພີ່ນ້ອງເບິ່ງໃນການເດີນທາງອີກເນາະ. ເມື່ອຄ່ຳແລ້ວຄືຊິບໍ່ໄດ້ມີຫຍັງແລ້ວແຫຼະບາດນີ້ພີ່ນ້ອງເອີຍເນາະ. ວິວວາວກະມັນມືດເບິດແຫຼະ. ຕີຂວາ ຕີຂວາ. ມື້ໜ້າພຸ້ນເດີພີ່ນ້ອງເດີເນາະ. ວົງວຽນບໍ່? ໄປ ລ້ຽວຂວາ. ຂວາເນາະ. ແມ່ນ ໄປຊ່ອງຝຣັ່ງ. ເບິ່ງ ເບິ່ງ ເບິ່ງ. ຂັບຕໍ່ໄປອີກ 11 ກິໂລເມດ. ທາງນັ້ນຫິ້ວພັດລົມຊິອວຍຢູ່ກາງເນາະ ລົດຈັກເນາະ. ເອົາ ໃຊ້ສະມາທິ ອັນວ່າຂັບລົດຂັບລາງກ່ອນ ສະບາຍດີພີ່ນ້ອງເນາະ. ພົບເຈີກັນໃໝ່ເດີເນາະ. ດຽວຊິຊີ້ແຈງລາຍລະອຽດໃຫ້ພີ່ນ້ອງເບິ່ງເປັນໄລຍະໆເນາະ ສຳລັບເຄສຂອງນ້ອງນ້ຳເຜິ້ງແລ້ວກັນພີ່ນ້ອງເອີຍ. ເອົາ ຂອບຄຸນຂອບໃຈ ຂອບຄຸນຫຼາຍໆ ທີ່ເບິ່ງທີ່ຊົມຈົນກັບພີ່ນ້ອງເອີຍເນາະ. ເອົາ ມື້ໜ້າຊິມາໃໝ່. ໂດຍ. ມື້ນີ້ລາແລ້ວພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີ. ບາຍບາຍ ບາຍບາຍ. ລາກ່ອນບາດນີ້. ລາກ່ອນພີ່ນ້ອງເອີຍເນາະ.